ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີຄັບພໍ່ແມ່ພີ່ນ້ອງຝັ່ງໄທ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກະມາເຮືອນບ່າວສວນ ມາອັບເດດເຮືອນຄົວເພິ່ນ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກະປະເທດໄທເພິ່ນກະຢູ່ໃນຄວາມໂສກເສົ້າຢູ່ ພໍ່ແມ່ພີ່ນ້ອງ, ກໍຄືການສູນເສຍແມ່ຂອງຊາດເນາະ. ບ່າວນົງຖ້າເວົ້າອັນໃດຜິດພາດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ, ກໍຄືແມ່ຂອງໃນຫຼວງນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເປັນຄຳພະລາຊາ ບໍ່ຮູ້ເພິ່ນເວົ້າຈັ່ງໃດ ພໍ່ແມ່ພີ່ນ້ອງ, ແຕ່ຮູ້ແຕ່ວ່າເພິ່ນເປັນມານດາເນາະ, ມານດາ ພໍ່ແມ່ພີ່ນ້ອງນະ. ຖືວ່າເປັນການສູນເສຍທີ່ຍິ່ງໃຫຍ່. ປະເທດໄທຕອນນີ້ກຳລັງຢູ່ໃນຄວາມໂສກເສົ້າ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ບ່າວນົງກະຮູ້ມາແຕ່ດົນແລ້ວ ແຕ່ບ່າວນົງກະຍັງບໍ່ກ້າເວົ້າປານໃດນະ ພໍ່ແມ່ພີ່ນ້ອງ, ຢ້ານມັນຜິດພາດ. ພໍດີເຫັນລຸງເພິ່ນແຊັດມາຫາບ່າວນົງຕະຫຼອດ, ບ່າວນົງກະສະແດງຄວາມເສຍອົກເສຍໃຈນຳ, ສະແດງຄວາມໂສກເສົ້ານຳ ພ້ອມໆກັບປະຊາຊົນໄທ ພໍ່ແມ່ພີ່ນ້ອງນະ, ເພາະວ່າເພິ່ນກະເປັນບຸກຄົນສຳຄັນຂອງປະເທດຊາດ ບ້ານເມືອງຂອງເພິ່ນ ພໍ່ແມ່ພີ່ນ້ອງ. ຖ້າບໍ່ມີເພິ່ນ ບ້ານເມືອງຂອງເຮົາກະອາດຈະບໍ່ຢູ່ເຢັນເປັນສຸກ ພໍ່ແມ່ພີ່ນ້ອງເນາະ. ມີເພິ່ນ ບ້ານເມືອງກະຢູ່ເຢັນເປັນສຸກ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ຄືວ່າແຫຼະ ການສູນເສຍກະບໍ່ມີຜູ້ໃດຢາກໃຫ້ຈາກໄປ, ແຕ່ວ່າທຸກຢ່າງມັນຢູ່ໃນຄວາມບໍ່ທ່ຽງແທ້ແນ່ນອນ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍສະແດງຄວາມເສຍໃຈ ເສຍອົກເສຍໃຈນຳເດີ ພໍ່ແມ່ພີ່ນ້ອງ ປວງປະຊາຊົນຊາວໄທເນາະ. ບ່າວນົງກໍສະແດງຄວາມເສຍອົກເສຍໃຈນຳ ແຕ່ເວົ້າເປັນຄຳພາສາທີ່ເພິ່ນເວົ້າກັນ ບ່າວນົງອາດຈະເວົ້າບໍ່ເປັນ ພໍ່ແມ່ພີ່ນ້ອງ ເວົ້າບໍ່ເປັນແດ່ເນາະ. ອັນນີ້ກະ ໂອ້ ປະເທດໄທຕອນນີ້ກະຖືວ່າມີເລື່ອງລາວຫຼາຍຢ່າງ ພໍ່ແມ່ພີ່ນ້ອງເນາະ. ກໍເລື່ອງຕໍ່ມາກໍຄື ອັນ ອ້າຍຜູ້ໜຶ່ງເນາະ ອ້າຍຫຍັງເກາະ ເພິ່ນວ່າ ຈອມກັນບໍ ອ້າຍກັນນັ້ນແຫຼະເນາະ ນະ ອ້າຍກັນທີ່ກ່ຽວກັບມູນນິທິນັ້ນແຫຼະ. ອັນນີ້ກໍຂໍໃຫ້ກຳລັງໃຈໃຫ້ອ້າຍເນາະ ໃຫ້ເພິ່ນວິດພົ້ນວິກິດ ໃຫ້ວິດພົ້ນວິກິດຂອງເພິ່ນຊະ. ຕອນນີ້ເພິ່ນກຳລັງ ນີ້ແຫຼະ ເພິ່ນວ່າ ເພິ່ນກະ ອັນ ບ່າວນົງກະຕິດຕາມເລື່ອງລາວເພິ່ນຕັ້ງແຕ່ສະໄໝຢູ່ໄທໄວ້ ພີ່ນ້ອງ. ເພິ່ນກະເປັນຄົນຊ່ອຍເຫຼືອສັງຄົມໄວ້ ພີ່ນ້ອງນະ ຊ່ອຍເຫຼືອສັງຄົມ ໝ່ອງໃດທີ່ແບບ ຖືວ່າແບບໝ່ອງໄປບໍ່ໄດ້ ແກ້ໄຂບໍ່ໄດ້ ເພິ່ນກໍສາມາດໄປປົດລັອກໃຫ້ໄດ້ ໄປແກ້ໄຂໃຫ້ໄດ້ເນາະ. ອັນນີ້ກໍຄືອ້າຍຫຍັງເກາະ ຈອມກັນບໍ ບ່າວນົງກໍລືມຊື່ໄປແລ້ວພີ່ນ້ອງ. ເລີຍແຕ່ວ່າເພິ່ນເປັນຜູ້ອິນເຊີທີ່ແບບວ່າຊ່ອຍສັງຄົມອີ່ຫຼີ ພໍ່ແມ່ພີ່ນ້ອງ. ອັນນີ້ກໍໃຫ້ເພິ່ນ ໃຫ້ກຳລັງໃຈເພິ່ນເນາະ. ເອົ້າ ມື້ນີ້ກໍຖືວ່າບ່າວນົງກໍຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ຫຼັງຈາກທີ່ບ່າວນົງບໍ່ໄດ້ອັບຄລິບລົງມື້ວານນີ້. ວານນີ້ກໍໄປຊ່ອຍວຽກເອື້ອຍເບິດມື້ ຕັ້ງແຕ່ 6 ໂມງເຊົ້າຈົນຮອດ 5 ໂມງແລງ ພໍ່ແມ່ພີ່ນ້ອງ ໄປຊ່ອຍເອື້ອຍ ບໍ່ໄດ້ອັດຄລິບ ບໍ່ໄດ້ຈັບໂທລະສັບເບິດມື້ເລີຍມື້ວານນີ້ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍຕື່ນແຕ່ເຊົ້າ ເຂົ້າສວນ ແລ້ວກໍໄປເຮັດຫ້ອງນ້ຳເຈົ້າຂອງແດ່ ຍາດເວລາກັນ ແລ້ວກໍມາຫາອ້າຍສວນເພິ່ນ ເຫັນເຮືອນຄົວເພິ່ນປ່ຽນແປງແບບຫຼາຍເຕີບ ພໍ່ແມ່ພີ່ນ້ອງ ຄັກອີ່ຫຼີ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ຈັ່ງໃດກໍຂໍມອບຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຖ້າບ່າວນົງເວົ້າຜິດພາດປະການໃດ ກ່ຽວກັບການສະແດງຄວາມເສຍອົກເສຍໃຈທີ່ເວົ້າບໍ່ເປັນຄຳພະລາຊາສັບຫັ້ນນະ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພເດີ. ແຕ່ບ່າວນົງກໍເສຍອົກເສຍໃຈນຳແຫຼະ ຖືວ່າເພິ່ນກໍເປັນແມ່ຂອງຊາດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ໄປ ໄປພີ່ນ້ອງ. ເອົາ ນີ້ ເຮືອນຄົວບ່າວສວນເພິ່ນກໍຖືວ່າຮຽບຮ້ອຍ ພໍ່ແມ່ພີ່ນ້ອງ. ລຽບຮ້ອຍ ສູງຕະເລີນເຢັນງາມ. ບາດນີ້ເພິ່ນຊິເຮັດບັນໄດຂຶ້ນ ບັນໄດທາງພຸ້ນ ນີ້ໆ ເພິ່ນຊິເອົາແປ້ນໂຕນີ້ແຫຼະໃສ່ໄປພີ່ນ້ອງ. ໂອ້ ເອົາແປ້ນໂຕນີ້ໃສ່ ນີ້ແປ້ນນີ້ ລຽບຮ້ອຍແລ້ວ ປາດໂທ້. ສວຍງາມ ສູງແບບນີ້ແຫຼະ ຄັກໆ. ຕອນບ່າວນົງເຫັນຄິດວ່າມັນຊິຕ່ຳເດ້ ແຕ່ເພິ່ນວ່າມັນຕ່ຳ ຍົກຂຶ້ນຄິດວ່າຍັງຊິຕ່ຳ ພໍເຮັດແລ້ວມັນບໍ່ຕ່ຳ ພໍ່ແມ່ພີ່ນ້ອງ ສູງງາມ. ໂອ້ ສຸດຍອດເລີຍ. ນີ້ ແຜ່ນເຊລາເພິ່ນກໍເອົາຕົວເສດມານີ້ແຫຼະ ມາຕິດຕໍ່ໃສ່. ໂອ້ຍ ສຸດຍອດ ຊ່າງເຮັດອີ່ຫຼີບ່າວສວນ ເພິ່ນມາຕິດມາຕໍ່ໃສ່. ອໍ ງາມ ງາມ ງາມ. ເພິ່ນກໍບໍ່ຖ້າຜູ້ໃດຊ່ອຍດອກ ແມ່ນບໍ່? ຕອນນີ້ມີຫຍັງກໍໃສ່ໄປກ່ອນເພິ່ນວ່າ ເນາະ. ນີ້ທາງຫຼັງເພິ່ນກໍເຮັດຄັກແນ່ ພໍ່ແມ່ພີ່ນ້ອງ. ບໍ່ພໍເພິ່ນກໍເອົາແປ້ນຕອກໃສ່. ໂອ້ ເພິ່ນຄືຊິບໍ່ໄດ້ເກີຍອອກທາງນອກຄືເພິ່ນວ່າແຫຼະ ເພິ່ນໜ້າຈະອັນນັ້ນເລີຍ ພໍ່ແມ່ພີ່ນ້ອງ ເພິ່ນໜ້າຈະດັງໄຟທາງໃນເລີຍ. ເອົ້າ ຈັ່ງໃດກໍໄດ້ ງາມຄືເກົ່າ ພໍ່ແມ່ພີ່ນ້ອງ. ເຮືອນຂີ້ຕາໄຟຢູ່ແລ້ວເນາະ ເຮືອນຂີ້ຕາໄຟກໍໃຫ້ມັນມີຄວັນໄຟນີ້ ຄືກັບພໍ່ວ່າແຫຼະ. ນີ້ປະຕູທາງນີ້ ພໍ່ແມ່ພີ່ນ້ອງ ນີ້ປະຕູເພິ່ນຢູ່ທາງນີ້ນະ ລຽບຮ້ອຍ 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 ງາມຫຼາຍ ສຸດຍອດຝີມືບ່າວສວນ. ແລ້ວ ແລ້ວບາດນີ້ເບິ່ງຄວາມສູງ ພໍ່ແມ່ພີ່ນ້ອງ ເບິ່ງທາງໜ້າເດີ ສູງຄັກອີ່ຫຼີ. ໂອ້ ສູງກະຊິ ໂອ້ຍ ງາມກວ່າຫ້ອງນ້ຳເລີຍ ເບິ່ງໄປເບິ່ງມາ. ໂອ້ ບ່າວສວນນີ້ຝີມືອີ່ຫຼີ ພໍ່ແມ່ພີ່ນ້ອງ. ບ່າວນົງຊິເຮັດເປັນຄືເພິ່ນບໍ່? ຖ້າເບິ່ງຫ້ອງນ້ຳບ່າວນົງຊິເປັນຈັ່ງໃດກໍຕິດຕາມຕໍ່ໄປເດີ ພໍ່ແມ່ພີ່ນ້ອງ. ນີ້ເພິ່ນວ່າຊິດັງໄຟຊ່ວງນັ້ນນີ້ແຫຼະ ຄິດວ່າ ແຕ່ກໍຄິດຢູ່ເດ້ວ່າ ໂຕນີ້ກັບພື້ນນີ້ຄືຮູ້ສຶກວ່າຕ່ຳເນາະ ພໍ່ແມ່ພີ່ນ້ອງ ໂຕນີ້ ບັດຊິຢືນຂຶ້ນຢືນລົງພັດຕຶງຕາງຕຶງຕາງນີ້ເນາະ. ບ່າວນົງນີ້ບໍ່ຢາກໂອເຄໂຕນີ້ ມັນຕ່ຳໂພດ. ບ່າວນົງເປັນຄົນສູງ ຢືນແຕ່ລະເທື່ອນີ້ ໂຕ ມີແຕ່ຍ່ອງໆໄປເລີຍ ພໍ່ແມ່ພີ່ນ້ອງ ແບບນີ້ ຍ່ອງໆ ຍໍເຂົ້າໄປ. ສຸດຍອດ ສຸດຍອດ. ມື້ນີ້ບ່າວສວນເພິ່ນໄປກ່ຽວເຂົ້າ ພໍ່ແມ່ພີ່ນ້ອງ ພ້ອມກັບລູກກັບເມຍ ກ່ຽວເຂົ້າ ຄືຊິເບິດມື້ແລ້ວມື້ນີ້. ຕາມເບິ່ງຄືຊິເບິດມື້ ເພາະວ່າຝົນກໍຊິຕົກໄລ່ແລ້ວ ພໍ່ແມ່ພີ່ນ້ອງເອີຍ. ວານນີ້ກໍຕົກເບິດໝູ່ ບ່າວນົງໄປຂົນເຂົ້າຊ່ອຍເອື້ອຍ ທັງຝົນຕົກ ເຂົ້າກໍໜັກກໍໜັກ. ບ່າວນົງຊ່ອຍເອື້ອຍເຕັມທີ່ ເຮົາບໍ່ມີເຂົ້າໄປຊ່ອຍເພິ່ນ ພໍໄດ້ເພິ່ນໃຫ້ເຂົ້ານະ ນະ. ມື້ວານນີ້ຖືວ່າຊ່ອຍເບິດມື້ເລີຍ ຊ່ອຍເອື້ອຍ ຝົນຕົກໃສ່ໜັກເຂົ້າແດ່ ເກືອບປະມານຫ້າຫົກຄັນລົດ ລົດໄຖນາ ພໍ່ແມ່ພີ່ນ້ອງ ຂົນຊ່ອຍເອື້ອຍວານນີ້. ເອົ້າ ກໍບໍ່ເປັນຫຍັງ. ໂອເຄ ໂອເຄ ເອົ້າ ບ່າວສວນເພິ່ນກໍຊິອອກໄຮ່ອອກນາ ພໍ່ແມ່ພີ່ນ້ອງເນາະ ອອກໄຮ່ອອກນາ. ບ່າວນົງກໍມາເບິ່ງອັນນີ້ເພິ່ນນີ້ແຫຼະ ມາເບິ່ງເຮືອນຄົວເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ຈັ່ງໃດກໍຖືວ່າສວຍງາມ ສົມກັບຝີມືອີ່ຫຼີ ພໍ່ແມ່ພີ່ນ້ອງເອີຍ ຖືວ່າຝີມືເພິ່ນນີ້ງາມ. ເອົາ ມື້ນີ້ຂໍຂອບໃຈຂອບພະຄຸນ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ.